ເອົາເນາະ ສະບາຍດີເນາະ ສະບາຍດີພີ່ໆເພື່ອນໆເບິດສູ່ຄູ່ສູ່ຄົນ. ສຳລັບວັນນີ້ຂ້ອຍກໍຂຶ້ນມາຢູ່ເທິງໄຮ່ ຄືຕອນນີ້ກໍນັ່ງຢູ່ຖຽງໄຮ່ນີ້ແຫຼະ ຊິມາເຮັດວຽກປອກໆແປກໆແຖວໄຮ່ນີ້ແຫຼະ ຕາມສວນມັນເນາະ. ເຮົາເສຍຫຍ້າສວນມັນກໍຍັງບໍ່ທັນແລ້ວເນາະ ກໍຄືວຽກຂອງເຮົານີ້ ວຽກປະຈຳວັນ ຕ້ອງໄດ້ເຮັດວຽກຫຼາຍຢ່າງເນາະ ເຮັດວຽກອັນນີ້ໜ້ອຍໜຶ່ງ ວຽກອັນນັ້ນໜ້ອຍໜຶ່ງເນາະ. ແລ້ວແມ່ນແຕ່ທຸກຄົນຕິດຕາມເບິ່ງວ່າເຮົາຊິເຮັດອີ່ຫຍັງແດ່ສຳລັບວັນນີ້. ຕົ້ນສາລີກໍເລີ່ມໃຫຍ່ແລ້ວເດ້ ເພາະວ່າບໍລິເວນນີ້ນີ້ເປັນບໍລິເວນທີ່ເຮົາປູກອັນນັ້ນ ຜັກກາດ ເຮົາໃສ່ຝຸ່ນ. ບ່ອນນີ້ນີ້ງາມເນາະ ສາລີ ຫຼືວ່າຕົ້ນເຂົ້າ. ດິນດຳ ດິນງາມ. ໝາກຖົ່ວນີ້. ມັນກຳລັງມີໝາກຢູ່. ອັນນີ້ສ່ຳພໍດີກິນ ຖ້າວ່າມັນໃຫຍ່ກວ່ານີ້ມັນຈະແກ່ອີກ ກິນບໍ່ແຊບ. ຕົ້ນໝາກຖົ່ວກໍມີສອງສາມຕົ້ນ ເຮົາປູກໄວ້ຢູ່ນີ້. ອັນນີ້ອີກຕົ້ນໜຶ່ງ ແລ້ວກໍເບື້ອງນັ້ນອີກ. ເບື້ອງນັ້ນນີ້ເຮົາຍັງບໍ່ທັນເອົາອັນນັ້ນ ໄມ້ອັນນີ້ມາໃສ່ ເພາະວ່າມັນຍັງບໍ່ທັນຍາວປານໃດ ເຄືອຂອງມັນ. ສ່ວນອີກອັນນີ້ແມ່ນໝາກແຕງ ເຄືອໝາກແຕງ ເຮົາຕ້ອງໄດ້ເອົາໄມ້ມາສຽບເພື່ອມັນຂຶ້ນຈັບຂຶ້ນເກາະ. ອັນນີ້ເຂົ້າທີ່ເຮົາເບ້ຍໄວ້ ບາງທີນີ້ເດືອນ 5 ເດືອນ 6 ເດືອນ 6 ເຮົາຊິຫຼົກເອົາໄປປູກບ່ອນມັນວ່າງ. ຕ້ອງໄດ້ກະໄວ້ເປັນແຖວແບບນີ້. ໂອ້ ຜັກອີຄູນີ້ ມັນເລີ່ມງາມແລ້ວໃດ໋ ເພາະວ່າມັນໄດ້ຮັບນ້ຳຝົນຕະຫຼອດ. ແຕ່ກ່ອນຫັ້ນ ຊ່ວງເຮົາເອົານ້ຳມາຫົດ ຊ່ວງເດືອນ 2 ເດືອນ 3 ເດືອນ 4 ມັນຍັງບໍ່ທັນງາມ ເພາະວ່າເຮົາຫົດນ້ຳມັນບໍ່ພຽງບໍ່ພໍແດ່ ອາກາດກໍມັນຮ້ອນ. ຕອນນີ້ນີ້ອາກາດຮ້ອນຢູ່ ແຕ່ວ່າຝົນຕົກໜັກ ເຮັດໃຫ້ມັນກະງາມຂຶ້ນ. ອີກຢ່າງກະນ້ຳຝົນກັບນ້ຳທີ່ເຮົາຫົດນີ້ ນ້ຳຝົນມັນຈະມີຄຸນປະໂຫຍດຕໍ່ພືດຜັກຕ່າງໆຫຼາຍຢ່າງເນາະ ເປັນນ້ຳຈາກທຳມະຊາດ. ຕົ້ນສາລີຕົ້ນນີ້ນີ້ໃຫຍ່ກວ່າຕົ້ນອື່ນໆ. ອັນນີ້ກໍເປັນນານຜັກຄືກັນເນາະ ນານຜັກເຮົາໃສ່ຝຸ່ນແລ້ວ ເຮົາປູກເຂົ້າ ປູກສາລີນີ້ງາມ. ບ່ອນອື່ນນີ້ບໍ່ງາມ ແຕ່ບ່ອນນີ້ແຫຼະງາມສຸດ ບ່ອນທີ່ເຮົາເຮັດສວນປູກຜັກ. ນ້ຳໃນໜອງກໍປົກກະຕິ ບໍ່ຂຶ້ນແລ້ວກໍບໍ່ລົງ. ສົງໄສປີນີ້ນີ້ໜ້າຈະບໍ່ບົກດອກ ນ້ຳໃນໜອງ ບໍ່ຄືປີກາຍປີກ່ອນເນາະ ບົກຈົນ ອັນເຮົາໄດ້ລົງໄປຕັກນ້ຳຈາກຫ້ວຍມາຖອກໃສ່ຢູ່ນີ້ ແຕ່ກະບໍ່ລອດ ປາມັນຕາຍ ເຫຼືອແຕ່ປານ້ອຍ. ປາທີ່ຍັງເຫຼືອຢູ່ນີ້ກະປານ້ອຍແຫຼະ ມັນຂະຫຍາຍອີກ ແຕ່ມີບາງຄັ້ງບາງຊ່ວງໃນເດືອນກ່ອນໆ ປາມັນຕາຍເນາະ. ຖ້າວ່າທຸກຄົນໄດ້ເບິ່ງຄລິບທີ່ເຮົາຖ່າຍໄປແລ້ວກໍໜ້າຈະຮູ້ດີເນາະ ຄລິບທີ່ປາຕາຍເນາະ ບໍ່ຮູ້ວ່າສາເຫດຍ້ອນຫຍັງມັນຕາຍ. ປາມັນຕາຍຫຼາຍຂະໜາດໃນໜອງອັນນີ້. ໂອ້ ບໍລິເວນນີ້ນີ້ໜ້າຈະດົກຫຼາຍຫົວມັນ ເພາະວ່າຕາມເຮົາສັງເກດເບິ່ງນີ້ ດິນແບບວ່າມັນອ່ອນ. ດິນງາມບ່ອນນີ້. ອາກາດຮ້ອນແລ້ວກໍເອົ້າ ມາພັກຢູ່ຖຽງ ກິນນ້ຳກິນໃນກ່ອນ. ກິນນ້ຳແລ້ວມີແຮງ. ແລ້ວຕໍ່ໄປນີ້ແມ່ນເຮົາຊິເຂົ້າປ່າອີກ ອອກໄປຕັດໄມ້ ຕັດໄມ້ເພື່ອເຮົາຈະໄປສັກໄວ້ບ່ອນເຮົາປູກໄວ້ອັນໝາກອຶ ເພື່ອເຄືອໝາກອຶມັນສາມາດຂຶ້ນໄປເກາະໄປຈັບໄດ້ ຄືເຄືອໝາກແຕງ ຫຼືວ່າເຄືອອັນໝາກຖົ່ວ ເຮົາຕ້ອງໄດ້ເຮັດແບບນັ້ນເບິດ. ນ້ຳມັນຕັນ ມັນຕັນໃສ່ຕາໜ່າງ ມັນຈະບໍ່ໄຫຼໃສ່ອັນທໍ່ເບິດ. ສອງບ່ອນ ບ່ອນທີ່ເຮົາອັດໄວ້ ປ້ອງກັນບໍ່ໃຫ້ຂີ້ຝຸ່ນມັນໄຫຼເຂົ້າໄປໃນທໍ່. ໃສ່ຄືນອີກ ກັນຢູ່ນີ້ ກັນສ່ຳໃດສ່ຳໜຶ່ງ. ສ່ຳນີ້ ມາໃສ່ຢູ່ນີ້ຄືນ. ໃສ່ສອງລູກ. ໄດ້ແລ້ວສ່ຳນີ້. ເຮົາຕັດອອກແຕ່ໃບຂອງມັນ ສ່ວນງ່ານີ້ເຮົາຈົ່ງໄວ້. ເຮົາແຫຼມໄວ້ເລີຍ ເພື່ອສະບາຍ ເຮົາສັກລົງດິນ. ເຮົາຕັດໄດ້ສີ່ລຳ ສີ່ລຳໜ້າຈະພໍດີ. ຢູ່ນີ້ນີ້ເຮົາໃຊ້ໄມ້ສອງອັນ ສັກເບື້ອງນີ້ ແລ້ວກໍສັກເບື້ອງນັ້ນ ພໍໄດ້ເອົາອັນນັ້ນຍອດໂຕນີ້ຂຶ້ນໄປເກາະໃສ່ ເພາະວ່າເຂົ້າທີ່ເຮົາປູກມັນເລີ່ມຂຶ້ນແລ້ວ ມັນໄປກ່ຽວໃສ່ຕົ້ນເຂົ້າ ກໍຕົ້ນເຂົ້າມັນຕາຍ ກໍເລີຍເຮັດໄວ້ແບບນີ້. ຝາກໄວ້ສ່ຳນີ້ແຫຼະ. ຖ້າວ່າເຮົາເບິ່ງອີກມື້ໜ້າ ເຄືອອັນໃດທີ່ແບບວ່າມັນອອກຍາວ ເຮົາຊິເອົາມາເກາະໄວ້ຢູ່ນີ້. ສ່ວນເຄືອໂຕສັ້ນໆນີ້ ເຮົາກະເກັບເອົາໄປກິນເລີຍ ເພາະວ່າຊ່ວງນີ້ກະບໍ່ມີຜັກແນວອື່ນ ມີແຕ່ອັນຍອດໝາກອຶນີ້ແຫຼະ ເກັບເອົາມາກິນ. ສັກໄວ້ສອງຂ້າງພໍ. ສ່ວນອີກໄມ້ສອງອັນຫັ້ນ ເຮົາໄປສັກໄວ້ບ່ອນອື່ນອີກ. ອັນນີ້ກະຕົ້ນໝາກຖົ່ວຄືກັນ ເຮົາກະຕ້ອງໄດ້ເອົາໄມ້ມາສັກໄວ້ກ່ອນ ເພື່ອມັນອອກອັນນັ້ນເຄືອຍາວ ເຮົາເກາະໄວ້ເລີຍ. ພໍສ່ຳນີ້ ຍັງອີກໄມ້ອັນໜຶ່ງ ໄປສັກໄວ້ຢູ່ເທິງອີກ. ຢູ່ນີ້ໜ້າຈະໄດ້ແລ້ວຕົ້ນໜຶ່ງ ເພາະວ່າມັນແໜ້ນດີແຫຼະ ເຮົາສັກ. ໝາກແຕງອັນນີ້ໜ້າຈະບໍ່ງາມຕາມເຮົາສັງເກດເບິ່ງ ເພາະວ່າໃບມັນເຫຼືອງ ແຕ່ກະຕ້ອງໄດ້ສັກໄວ້ ພໍໄດ້ສາມາດຂຶ້ນເກາະ. ໂຕນີ້ນີ້ງາມຢູ່ ໂຕນີ້ຂຽວດີໃບຂອງມັນ. ໂອເຄ ຮຽບຮ້ອຍ. ຮ້ອນເອົ້າພີ່ນ້ອງເອີຍ. ຕອນແລງນີ້ມີໂອກາດຝົນຕົກອີກ. ຊ່ວງນີ້ນີ້ຈະເກືອບທຸກແລງ ທຸກແລງເລີຍ ຝົນຕົກ.